ຕ້ອນຮັບເຂົ້າສູ່ 3S Station ເນາະ. ມື້ນີ້ເຮົາສາມຄົນຊິພາທຸກຄົນໄປເບິ່ງສະຖານທີ່ຕ່າງໆ ໄປທ່ຽວສະຖານທີ່ຕ່າງໆ ທີ່ວ່າເຮົາອາດຈະບໍ່ເຄີຍໄດ້ໄປເທື່ອພາຍໃນນະຄອນຫຼວງວຽງຈັນ. ແຕ່ວ່າກ່ອນທີ່ວ່າເຮົາຊິໄປ ດຽວແນະນຳຕົວເອງກ່ອນ ເນື່ອງຈາກວ່າວິດີໂອນີ້ເປັນວິດີໂອທຳອິດ. ຂ້າພະເຈົ້າ ສີອຳພອນ ລາທິປັນຍາເນາະ ຫຼືວ່ານົກນັ້ນເອງ. ສະບາຍດີ ຂ້າພະເຈົ້າ ສັນຕິສຸກ ວິລັດຖະພັນເນາະ ຫຼືວ່ານິງນັ້ນເອງ. ເຈົ້າ ແລ້ວກໍອີກ S ສຸດທ້າຍຂອງເຮົາ. ສະບາຍດີ ຂ້າພະເຈົ້າ ສົມສຸກ ໄຊຍະວົງສາ ນ້ອຍ. ແມ່ນລະເນາະ ເຮົາສາມຄົນຈະພາທຸກຄົນໄປທ່ອງທ່ຽວສະຖານທີ່ຕ່າງໆ ແລະ ເກັບພາບບັນຍາກາດມາຝາກກັນ. ແຕ່ວ່າກ່ອນຈະໄປທ່ຽວໃນມື້ນີ້ ດຽວເຮົາຈະແວ່ທານ ວ່າຊັ້ນ ແວ່ຮັບປະທານອາຫານກັນກ່ອນເນາະ ກິນເຂົ້າກັນກ່ອນເພື່ອເຕີມພະລັງ ແລ້ວເຈີກັນໃໝ່ເດີ. ໂອເຄເນາະ ຕອນນີ້ອາຫານມາຮອດແລ້ວເນາະ ເຮົາສັ່ງແໜມເນືອງໄປຊຸດກາງ ຕຳຫຸ່ນ ປາຈຸ່ມໜຶ່ງຊຸດ. ດຽວເຮົາສາມຄົນຂໍເວລາຈັດການອາຫານທາງໜ້ານີ້ກ່ອນ ແລ້ວເຈີກັນ. ໂອເຄ ຫຼັງຈາກທີ່ວ່າເຮົາກິນເຂົ້າເປັນທີ່ຮຽບຮ້ອຍແລ້ວ ບັດນີ້ເຮົາຈະພາທຸກຄົນໄປວັດພະແກ້ວກ່ອນເນາະ. ແມ່ນ ສະຖານທີ່ທຳອິດເປັນວັດພະແກ້ວ ເຊິ່ງວ່ານົກເຊື່ອວ່າຫຼາຍໆຄົນອາດຈະຍັງບໍ່ເຄີຍໄດ້ເຂົ້າວັດພະແກ້ວເທື່ອ ຄືເຮົາສາມຄົນຢູ່ ແມ່ນແລ້ວ ເກີດຢູ່ວຽງແທ້ໆເລີຍເນາະ 30 ປີຍັງບໍ່ເຄີຍເຂົ້າວັດພະແກ້ວເລີຍ. ດຽວຊິພາທຸກຄົນເຂົ້າໄປເບິ່ງວ່າທາງໃນຫັ້ນມີຫຍັງແດ່. ດຽວພາທຸກຄົນໄປຊົມກັນ ດຽວເກັບພາບບັນຍາກາດມາຝາກກັນ. ວັດສີສະເກດ. ຮູ້ບໍ່ວ່າເທື່ອນີ້ເປັນເທື່ອທຳອິດແມ່ນບໍ່ ທີ່ວ່າເຂົ້າມາ ແມ່ນບໍ່? ສຳລັບນີ້ແມ່ນເທື່ອທີສອງ. ເທື່ອທີສອງເນາະ. ແມ່ນ ສຳລັບນີ້ແມ່ນເທື່ອທີແລກ ເທື່ອທຳອິດ ອັນນີ້ເທື່ອທຳອິດຄືກັນ. ລາວເຮົາແມ່ນລາຄາ 3000 ກີບ ຄົນຕ່າງປະເທດແມ່ນ 10000 ກີບ. ຄົນລາວ 3000 ເນາະ ຄົນຕ່າງປະເທດ 10000 ກີບ. ເຊິ່ງວ່າໂຕນີ້ຈະເປັນຄ່າບູລະນະຮັກສາວັດສີສະເກດໂຕນີ້. ໂອເຄເນາະ ໄດ້ປີ້ມາລະ ຕອນນີ້ ໄປ ເຂົ້າໄປເລີຍ. ແຈ້ງປີ້ເນາະ ກ່ອນເຂົ້າຊົມ. ໂອເຄ ອັນນີ້ເຮົາເຂົ້າມາແລ້ວເນາະ ດຽວເຮົາຈະເລີ່ມຈາກໄປທາງຂວາກ່ອນເນາະ. ໂອເຄ ເຂົ້າມາແລ້ວເນາະ ເຮົາຈະເຫັນສະຖາປັດຕະຍະກຳຕ່າງໆຂອງວັດສີສະເກດ ເຊິ່ງພາຍໃນວັດຈະມີພະພຸດທະຮູບທີ່ວ່າຫຼາຍອົງເລີຍແຫຼະ ບໍ່ແມ່ນເປັນຮ້ອຍໆອົງເລີຍເນາະ ໂຕນີ້. ສ່ວນຫຼາຍເຮົາຈະເຫັນພາບຂອງວັດສີສະເກດແມ່ນບັນດາຄູ່ແຕ່ງງານທີ່ເພິ່ນມາຖ່າຍພຣີເວັດດິ້ງເນາະ ສ່ວນຫຼາຍ. ລະສອງສ່ຽວເຮົາຊິມາຖ່າຍຢູ່ນີ້ບໍ່ ພຣີເວັດດິ້ງ? ຖ້າມີໂອກາດ. ມີຍິ້ມ ຍັງຊອກຄົນເປຍຫວຍບໍ່ທັນໄດ້ເນາະ. ໂອເຄ ດຽວເກັບພາບບັນຍາກາດຝາກກັນກ່ອນ. ໂອເຄ ເຮົາໃກ້ຊິຮອດໂຄ້ງສຸດທ້າຍຂອງວັດສີສະເກດແລ້ວ. ອອກຈາກວັດນີ້ເຮົາຈະຂ້າມໄປຟາກທາງເບື້ອງນັ້ນເລີຍເນາະ ກໍຄືວັດພະແກ້ວນັ້ນເອງ. ດຽວເຈີກັນວັດພະແກ້ວເດີ. ແລະ ອັນນີ້ເນາະ ຈະແມ່ນ ເປັນທີ່ຍອດນິຍົມ ມຸມຍອດຮິດທີ່ວ່າຫຼາຍໆຄົນມັກມາຖ່າຍພຣີເວັດດິ້ງກັນເນາະ. ຕອນນີ້ ໃຜຊິຖ່າຍຮູບກ່ອນ? ເອົາເທື່ອລະຄົນ. ຊອກຄົນເປຍຫວຍບໍ່ທັນໄດ້ກໍຖ່າຍຜູ້ດຽວໄປກ່ອນ. ໂອເຄ ດຽວຖ່າຍຮູບ. ຂ້າມຟາກທາງມາກໍຈະແມ່ນຫໍພະແກ້ວເນາະ ຈະມີສະແຕນດີ້ຢືນຕ້ອນຮັບຖ້າ ຂຽນວ່າ ຍິນດີຕ້ອນຮັບເຂົ້າສູ່ຫໍພະແກ້ວ. ໂອເຄ ເຂົ້າໄປເລີຍ. ເຂົ້າມາຈະແມ່ນບ່ອນຂາຍປີ້ກັບຂອງທີ່ລະນຶກ. ຄົນລາວຫວາລູກ? ໂດຍ ຄົນລາວ. ຄົນລາວມາເດີກິນສົ້ມ. ໂດຍ ເອົາເລີຍ. ຄົນລາວມາເດີກິນສົ້ມນຳຄົນລາວ ມາເດີກິນສົ້ມນຳ. ຄ່າບໍລິການຈະແມ່ນຄົນລາວ 3000 ກີບເນາະ ແລະ ຄົນຕ່າງປະເທດ 10000 ກີບ. ໂຕນີ້ຈະເປັນຄ່າບຳລຸງຮັກສາສະຖານທີ່. ເອົາມ່ວງມາສາມໜ່ວຍ. ໂອເຄ ເຂົ້າໄປເລີຍເນາະ. ເມື່ອກີ້ນີ້ ກຣຸບທົວລົງໂອປ້າ. ງານ ຢາກບອກວ່າງານດີ ງານດີ. ວ້າວ ໂອເຄ ສຳລັບວັດສີສະເກດກັບຫໍວັດພະແກ້ວເນາະ ເພິ່ນເປີດທຸກໆມື້ເພື່ອຕ້ອນຮັບນັກທ່ອງທ່ຽວ. ໃຜທີ່ວ່າຊິມາກໍສາມາດມາໄດ້, ແຕ່ວ່າໃຜທີ່ວ່າໃສ່ສົ້ງຂາສັ້ນ ເພິ່ນຈະມີບໍລິການໃຫ້ເຊົ່າສິ້ນພ້ອມ. ໃຜທີ່ວ່າໃສ່ສົ້ງຂາຍາວກາຍຫົວເຂົ່າລົງມາກໍບໍ່ຈຳເປັນຕ້ອງເຊົ່າສິ້ນເນາະ. ຕອນນີ້ຂຶ້ນມາແລ້ວ. ແລະນີ້ກໍແມ່ນເສົາທີ່ສ້າງຂຶ້ນພ້ອມກັບຫໍພະແກ້ວໃນປີ 1560 ຫາ 1565 ສະໄໝພະເຈົ້າໄຊເສດຖາ ແລະເພິ່ນໄດ້ມີການບູລະນະຄັ້ງທີ 3 ໃນປີ 2015 ຫາ 2016 ໂດຍທີ່ຍັງຄົງສະພາບເສົາໄວ້ແບບເກົ່າ, ບໍ່ໄດ້ມີການແຕະຕ້ອງຫຍັງເລີຍ. ເນື່ອງຈາກວ່າເພິ່ນບໍ່ໄດ້ອະນຸຍາດໃຫ້ຖ່າຍຮູບພາຍໃນຫໍພະແກ້ວ, ສະນັ້ນເຮົາຈະເກັບພາບອ້ອມໆຫໍພະແກ້ວມາຝາກກັນ. ນອກຈາກຄວາມງາມເທິງຫໍພະແກ້ວແລ້ວ, ພາຍໃນບໍລິເວນອ້ອມຂ້າງ ເພິ່ນຍັງໄດ້ມີການວາງຂາຍງານສີມືຮູບແຕ້ມຕ່າງໆ, ເຊິ່ງແຕ່ລະລາຍແມ່ນມີຄວາມງົດງາມ ແລະ ບົ່ງບອກເຖິງຄວາມເປັນລາວນຳອີກ. ແລະນັ້ນກໍຄືວັດພະແກ້ວ ແລ້ວກໍວັດສີສະເກດທີ່ວ່າເຮົາພາທຸກຄົນໄປເບິ່ງເນາະ ແລະເນື່ອງຈາກວ່າມື້ນີ້ແບັດເຕີຣີຂອງກ້ອງເຮົາມັນໝົດແລ້ວ, ສຳລັບປະຕູໄຊກັບທາດຫຼວງຈະຍົກເປັນ EP ຕໍ່ໄປ. ສຳລັບມື້ນີ້ ວິດີໂອນີ້ເປັນວິດີໂອທຳອິດສຳລັບສາມຄົນເຮົາ. ຖ້າວ່າຜິດພາດປະການໃດກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ພົບກັນໄດ້ໃໝ່ກັບ 3S Station ເດີ. ເປັນກຳລັງໃຈໃຫ້ເຮົາສາມຄົນແດ່. EP ໜ້າພົບກັນໄດ້ໃໝ່. ສຳລັບມື້ນີ້ ສະບາຍດີ. ສະບາຍດີ. ບາຍບາຍ.